ອາຍຸ 1000 ປີ. ນີ້ທຸກຄົນ ນີ້ຄືແກະສະຫຼັກຊົນເຜົ່າ. ປູ້ນ ສູງສຽດຟ້າເລີຍ. ຢູ່ຈຸດນີ້ ບ້ານນາໄຊນ້ອຍນີ້ ເຂົາໄຖນາເບິດແລ້ວເດ້ທຸກຄົນເດ້. ນີ້ ໂອ້ ຂີ້ດິນດະປີ້ຢູ່ເນາະ ສະເພາະເຂົ້າຈະງາມແຖວນີ້ນະ. ດິນດະປີ້ຢູ່ ແຖວບ້ານບ່າວລັດນີ້ ດິນແດງຈິກຊີກຢູ່ແລ້ວ ໄຖຂຶ້ນມາແລ້ວກະ ດຽວຍ່າງໄປຫາລົດຈັກຈອດໄວ້ຢູ່ຫັ້ນ. ເດີນທາງກຳລັງເຂົ້າສູ່ເຂດເທດສະບານແຂວງສາລະວັນ. ຂ້າງໜ້າມືດຝົນກຶບຢູ່ ທີ່ມັນຕົກໜັກຂະໜາດເລີຍແຫຼະ ຢູ່ຂ້າງໜ້ານະ. ປາດໂທ້ ນີ້ມີຮ້ານສະດວກຊື້ຢູ່ນີ້ເນາະ ມີທັງຂົນສົ່ງພ້ອມ. ໄຕ່ຂຶ້ນຕີນພູຫຼວງ ຊາຍພູຫຼວງເລີຍທຸກຄົນເອີຍ. ດຽວໄປຕິດຕາມຮັບຊົມບັນຍາກາດນຳກັນເນາະ ບ່າວລັດໄປຮອດເຂດໃດຈຸດໃດ ຈະອັບເດດໄປເປັນໄລຍະໆເນາະທຸກຄົນເນາະ. ສະຖານທີ່ແຫ່ງນີ້ຄືອາກາດດີ ໂອ້ ສຸດຍອດເລີຍ ຊຸ່ມຊ່ຳເນາະທຸກຄົນເນາະ ບໍ່ຄືປາກເຊ ປາກເຊນີ້ຈະອາກາດຮ້ອນຫຼາຍເນາະທຸກຄົນເນາະ. ໂອ້ ດຽວຖ່າຍຮູບກັນບາດໜຶ່ງ. ສະບາຍດີອີກເທື່ອໜຶ່ງເນາະທຸກຄົນເນາະ ຕອນນີ້ບ່າວລັດກຳລັງຈະເດີນທາງເຂົ້າຮອດໃຈກາງເມືອງເລີຍ ແລ້ວກໍຊິຜ່ານເມືອງສາລະວັນນີ້ໄປສູ່ເມືອງໂຕຍ. ດຽວແວ່ເຕີມນ້ຳມັນກ່ອນ ຢູ່ຂ້າງໜ້ານີ້ລະ. ໂອ້ ງົວນີ້ ງົວໃຜເດ້ເນາະ. ໄປຟັງແຊວໆຢູ່ ຝົນຕົກ. ສາລະວັນ ຕາໂອ້ຍ ແຖວເຂດເລົ່າງາມມານີ້ນີ້ ຝົນຕົກດີເດ້. ມື້ອື່ນບ່າວລັດລົງມາເນາະ ຕັ້ງແຕ່ທິດກ່ອນນີ້ ສັບປະດາທີ່ແລ້ວນີ້ກໍ ໂອ້ຍ ຝົນຕົກເດ້. ນີ້ນີ້ບ້ານວັດກາງແຖວນີ້. ຊິພາທຸກຄົນເລາະເບິ່ງບັນຍາກາດເລີຍເນາະ. ຝົນຕົກທາງເລີ່ມມາໆ ໂອ້ຍ ແບກໍອອກທາງ ຢ້ານລົດຊົນມັນເດ້. ດອກຜາງງາມໆເລີຍແທ້ນີ້. ດອກຜາງງົດງາມເລີຍ. ຂອບເຂດນີ້ ຂອບເຂດໂຮງໝໍແຂວງ. ລ້ຽວຂວາໄປເມື່ອກີ້ນີ້ 250 ແມັດ ເປັນໂຮງໝໍແຂວງສາລະວັນ. ປ້າຍຍ້ອນແສງໜ້ອຍໜຶ່ງ. ເຕີມນ້ຳມັນກ່ອນ. ເປົາລົງເລີຍ. ເຕັມຖັງ ເຕັມຖັງ 18,000 ກະໂຊນ ແມ່ນບໍ່? 18 ເນາະ. ລົງບໍ່ ຫຼືຂຶ້ນຊ່ວງນີ້? ລົງແນ່ເນາະ ຄືວ່າລົງເນາະ. ແອັດຊັງນີ້ ແອັດຊັງນີ້ 22,500 ປັນແລ້ວ 46 47 ໄດ້ 2 ລິດ. ຍັງໄດ້ຊ້ຳເນາະ ຊ້ຳເນາະ ອີຊູ ໂດຍ 47,000. ນີ້ຄືຮູບປັ້ນຂອງບັນພະບຸລຸດຂອງ ສປປ ລາວ ເຊັ່ນດຽວກັນເນາະ ອົງແກ້ວນີ້ແຫຼະ ຜູ້ພິທັກພື້ນແຜ່ນດິນລາວເຊັ່ນດຽວກັນ. ນີ້ກໍຄືບັນພະບຸລຸດອັນດັບໜຶ່ງເຊັ່ນດຽວກັນເນາະ. ດຽວໄປເບິ່ງໄມ້ດູ່ພັນປີອີກທຸກຄົນເດີ. ນີ້ຢູ່ຂ້າງຫຼັງພຸ້ນ. ຢູ່ຕົວເມືອງສາລະວັນນີ້ລະ. ດອກຟ້າງາມໆ ເຫັນຜູ້ສາວລ້າງລົດກໍງາມໆ ເມື່ອກີ້ນີ້. ໂອ້ຍ ຕົວນີ້ເນາະ ເນາະ ເນາະ ເນາະ. ຂາຍຄັນມາເບັງ. ໂອ້ ແຖວນີ້ຝົນບໍ່ຕົກເວີຍ. ໂອ້ ສະເພາະເລີຍ ເອີ້ນຝົນຕົກບໍ່ທົ່ວຟ້າເນາະ. ໂອ້ ຝົນຕົກບໍ່ທົ່ວຟ້າເລີຍແຫຼະ ເອີ້ນວ່າ. ໂອ້ ງາມອີ່ຫຼີ ທ້ອງຟ້າງາມຫຼາຍ. ຂີ້ດິນແຖວນີ້ບໍ່ໄດ້ປຽກເລີຍ ຝົນຢາດໜຶ່ງບໍ່ຕົກນີ້ນະ. ເຮົາຊິເຂົ້າທາງໃດວະ? ມີທາງເຂົ້າຕິ? ນີ້ທຸກຄົນ ນີ້ຄືໄມ້ດູ່ພັນປີນີ້ ອາຍຸ 1000 ປີ ເຂົາກໍເລີຍອະນຸລັກໄວ້ເລີຍຊະ. ທາງການອະນຸລັກໄວ້ນີ້ ແກະສະຫຼັກລຽບຮ້ອຍໄດ້ນີ້ ເປັນຮູບການເຄື່ອນໄຫວຕ່າງໆ ແຕ່ລະສະຕະວັດເນາະ ແຕ່ລະສະຕະວັດຂອງຄວາມເປັນລາວ ຄວາມເປັນ ສປປ ລາວ ແລະ ຕັ້ງແຕ່ອະດີດຕະການຈົນຮອດປັດຈຸບັນ ທຸກຄົນ. ດຽວພາເຂົ້າໄປເບິ່ງໃກ້ໆເລີຍ. ນີ້ ແກະສະຫຼັກຂອງແທ້ເລີຍນີ້ ອາຍຸ 1000 ປີ. ນີ້ທຸກຄົນ ນີ້ຄືແກະສະຫຼັກຊົນເຜົ່າ ໜ້າຈະເປັນຊົນເຜົ່າກະຕູເນາະ ເພາະວ່າສູບບັງຢານີ້ ຫຼາຍຄົນກໍອາດຈະໄດ້ຕິດຕາມຕາມຊ່ອງຢູທູບຕ່າງໆ ທີ່ເຄີຍໄປຖ່າຍທຳສຳພາດເນາະ. ເປັນຜູ້ຍິງເດ້ນີ້ ຜູ້ຍິງສູບບັງຢາ. ນີ້ໆໆ ແມ່ນເບິດແລ້ວນີ້ ການແຕ່ງກາຍຂອງແມ່ຍິງລາວຊົນເຜົ່າ ໜ້າຈະເຜົ່າກະຕູເນາະ. ນີ້ ເພາະວ່າບ່າວລັດເຄີຍໄດ້ເຫັນຢູທູບເບີຫຼາຍຄົນໄປສຳພາດຜູ້ຍິງຄົນຊົນເຜົ່າກະຕູແຫຼະ ເຂົາເຈົ້າສູບບັງຢາ. ອັນນີ້ນີ້ຖືຫຍັງເດ້ນີ້ເນາະ ໜ້າຈະດາບອັນນີ້ ອັນນີ້ທະຫານ ທະຫານບັນພະບຸລຸດນີ້ນີ້ ດາບ. ແລະ ໂຕນີ້ຄືເຂົາເອີ້ນວ່າມີຫຍັງວະ ໂຕກັນນະເດ້ ເວລາສູ້ລົບ ເວລາອອກເສິກລະກັນໂຕນີ້ ໂຕກັນ ໂຕນີ້ໂຕອາວຸດ ໃສ່ຟັນໃສ່ຫຍັງ. ອັນນີ້ຮອກນີ້ ຮອກທະຫານນີ້ ຄາວເກົ່າ. ຢູ່ເທິງນີ້ ອັນນີ້ອີ່ຫຍັງນີ້ ຊິແມ່ນການສຶກສາເນາະ. ນີ້ຈັກແມ່ນຫຍັງ ໂອ້ ພຸ້ນນະ ແກະສະຫຼັກຈົນຮອດຍອດພຸ້ນເລີຍເດ້. ໜ້າຕັດຂອງແມ່ດູ່ ຕົ້ນດູ່ຕົ້ນນີ້ນີ້ ໜ້າຈະປະມານ ເບິ່ງ ວ່າເບິ່ງ ປະມານແມັດປາຍເນາະ ປະມານແມັດ 20 ນີ້ແຫຼະ. ດຽວຂໍອະນຸຍາດ ສອງ ສີ່ ຫົກ ແປດ 10 12 14 ອໍ ແມັດ 4 ແມັດ 4 ແມັດ 5 150 ເຊັນຕີແມັດ ປະມານນັ້ນແຫຼະ. ນີ້ ອັນນີ້ຄືຊິແມ່ນການສຶກສາໃນສະໄໝກ່ອນ. ໂອ້ ແກະສະຫຼັກຄັກອີ່ຫຼີເນາະ. ໂອ້ ນີ້ຮູບພາບຄວາມເປັນລາວຕັ້ງແຕ່ອະດີດຕະການຈົນເຖິງປັດຈຸບັນເດ້ຫັ້ນ. ແກະສະຫຼັກ ມີຊ້າງ ມີຫຍັງອີກ ພຸ້ນ. ອັນນີ້ຮູບທະຫານ ອັນນີ້ທະຫານກອງທັບ ກອງທັບລາວ ອັນນີ້ ນີ້. ອັນນີ້ປະຊາຊົນ ຊາວອອກແຮງງານກ່ຽວເຂົ້າ. ກ່ຽວເຂົ້າ ກ່ຽວເຂົ້າ. ອັນນັ້ນບໍ່ຮູ້ວ່າເຮັດຫຍັງອັນນັ້ນ ແຕ່ເປັນຮູບພາບຂອງທະຫານ. ອັນນີ້ນີ້ມີໂຮງໝໍນຳນີ້ ໂຮງໝໍ. ໂອ້ຍ ເທິງ ເພິ່ນເຮັດຫໍໄວ້ເນາະ ກັນບໍ່ໃຫ້ຝົນຕົກຖືກຫຼາຍ ເພື່ອໃຫ້ມັນດອກໄວ ດົກໄວ. 1000 ປີແລ້ວທຸກຄົນເອີຍ. ໂອ້ ປູ້ນ ສູງສຽດຟ້າເລີຍ. ໄປ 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 ເສັ້ນທາງຂອງເຮົາຍັງຍາວໄກ. ແຕ່ນີ້ຫາເມືອງຕາໂອ້ຍນີ້ກໍຍັງ 80 ກິໂລແມັດ. ຊາຍແດນລາໄລໄປທາງຂວາ ບາດນີ້ໄປທາງຊ້າຍນີ້ໄປນາປົງ. ດຽວເຮົາຈະໄປທາງເບື້ອງຂວາ. ສຸດເຂດເທດສະບານເມືອງສາລະວັນ. ປິດເຂດຕົວເມືອງແລ້ວບັດນີ້ນະທຸກຄົນ. ອອກໄປນີ້ກໍຊິເປັນເຂດນັ້ນພຸ້ນແຫຼະ ເຂດນອກ. ອໍ ຝົນຕົກໜັກແລ້ວຢູ່ເມືອງຕາໂອ້ຍເດ້. ຝົນດີຂະໜາດເດ້ຢູ່ເຂດນີ້ ເຂດສາລະວັນຕາໂອ້ຍເດ້. ຮອດເຊໂດນແລ້ວອັນນີ້. ຮອດເຂດໂຮງງານຊີມັງ ໂຮງງານຊີມັງ ຂອງແຂວງສາລະວັນ ແຂວງສາລະວັນ. ໂອ້ ອາກາດເຢັນແຮງດີແຖວນີ້. ໂອ້ ອາກາດເຢັນແຮງເລີຍ ຝົນກໍຈະຄ່ອຍ ຝົນກໍຈະຄ່ອຍເລີຍ. ດຽວໃສ່ເສື້ອກັນຝົນກ່ອນ ໃສ່ເສື້ອກັນຝົນ ຜ້າຢາງກັນຝົນກ່ອນ ພີ່ນ້ອງເອີຍ. ຕອນວັນນັ້ນມາກະຝົນຕົກຮ່ຳຢູ່ແຖວນີ້ແຫຼະ ແຖວເຊີງນານີ້ແຫຼະ. ມື້ນີ້ຂາກັບກະຝົນກະຊິຮ່ຳຢູ່ແຖວນີ້ຄືກັນທຸກຄົນເລີຍ. ໃສ່ເສື້ອກັນຝົນກ່ອນ ດີແຕ່ຊື້ເສື້ອກັນຝົນມາຕຽມພ້ອມເນາະ ທຸກສະຖານະການທຸກຄົນ. ເອົາ ວິດີໂອນີ້ກະຊິວ່າກັນໄວ້ສ່ຳນີ້ໄດ໋ທຸກຄົນເນາະ ເພາະວ່າຈະຄ່ຳແລ້ວເນາະ ຕອນນີ້ເວລາ 5 ໂມງແລງລະ. ເຮົາຈະໄປນອນຢູ່ເມືອງເຕົາໂອ້ຍຕອນແລງນີ້ເນາະ. ເບິ່ງຕົວຈິງບາງເທື່ອບ່າວລັກກະຊິຊັດໃຫ້ຮອດເມືອງນອງ ກາຍເມືອງນອງໃຫ້ຮອດເຊໂປນເລີຍ ເບິ່ງຕົວຈິງເນາະ. ວ່າແຕ່ຮອດເຕົາໂອ້ຍນີ້ຊິມີນ້ຳມັນໃຫ້ເຕີມຢູ່ບໍ່? ຄັນມີນ້ຳມັນໃຫ້ເຕີມ ບ່າວລັກຊິວິ່ງຍາວເລີຍຈົນຮອດເຊໂປນເລີຍ. ໜ້າຈະປະມານ 10 ໂມງກາງຄືນ 10 ໂມງກາງຄືນກະຈະຮອດແຫຼະເຊໂປນເນາະທຸກຄົນເນາະ. 10 ໂມງ ຫຼື 11 ໂມງ ບໍ່ເກີນ 11 ໂມງກາງຄືນກະຈະຮອດ ເພາະວ່າຍັງອີກປະມານ 100 ປາຍກິໂລແມັດໜຶ່ງຈາກນີ້ໄປເນາະ ບໍ່ໄກປານໃດ. ເອົ້າ ຝາກທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກົດໄລ ກົດແຊ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ ບາຍບາຍ. ອາກາດເຢັນຊຸ່ມຊ່ຳ ໂອ້ ບໍ່ໄດ້ເມື່ອຍເລີຍຕອນນີ້ເດີນທາງ.